ສະບາຍດີທຸກຄົນ, ມື້ນີ້ກໍຢູ່ກັບເດັກນອກບ້ານແລ້ວ. ມື້ນີ້ເດັກນອກບ້ານຊິພາທຸກຄົນມາເຂົ້າວັດທີ່ເມືອງຫຼ້າເນາະ, ເປັນວັດທີ່ສັກສິດ ແລະ ຄຸ້ມຄອງຊາວລາວ ຊາວອຸດົມໄຊຂອງເຮົາເນາະ. ອັນນີ້ກໍຄືບັນຍາກາດການຢູ່ໃນວັດ ກໍຈະມີພິທີການມັດແຂນໃຫ້ ຫຼືວ່າການໃຫ້ໂຊກລາບຈາກໝໍພອນເນາະ. ຄົນທີ່ເຂົ້າມາໃນວັດກໍມາຂໍພໍຂໍພອນ ມາຢາດໜອງຢາດນ້ຳ ເຮັດພາເຂົ້າໃຫ້ຄົນທີ່ລ່ວງລັບ. ບັນຍາກາດຢູ່ໃນກໍຈະຄຶກຄື້ນໜ້ອຍໜຶ່ງ ເພາະວ່າຈະມີຊາວບ້ານ ຫຼືວ່າພໍ່ແມ່ປະຊາຊົນຂອງເຮົາໄປວັດຫຼາຍ ເພາະວ່າວັດນີ້ສັກສິດເນາະ. ອັນນີ້ກໍຄືບັນຍາກາດທີ່ຢູ່ນອກ ຄຶກຄື້ນດີ ເພາະວ່າບັນຍາກາດຢູ່ນີ້ເນາະ ມັນຈະເຢັນສະບາຍ ມີຕົ້ນໝອກຕົ້ນໄມ້ ເປັນທຳມະຊາດທີ່ສຸດ. ບັນຍາກາດດີໆ ຄົນກໍຫຼາຍ ຄົນມັກມາຊົມມາຖ່າຍຮູບ ຫຼັງຈາກທີ່ເຂົ້າວັດໄປເຮັດບຸນ ຫຼືວ່າຂໍພອນລຽບຮ້ອຍແລ້ວເນາະ ກໍຈະອອກມາພາກັນຖ່າຍຮູບຊົມວິວບັນຍາກາດ. ເຮົາກໍເປັນໜຶ່ງໃນນັ້ນເນາະ ທີ່ມັກຢູ່ກັບບັນຍາກາດ ເບິ່ງວິວທຳມະຊາດ ມີຕົ້ນໝອກຕົ້ນໄມ້ຫຼາຍເນາະ. ເຮົາກໍເປັນຄົນປະເພດນັ້ນຄືກັນ ເຮົາກໍເລີຍອອກມາຖ່າຍວິດີໂອໃຫ້ທຸກຄົນໄດ້ເບິ່ງໄດ້ຮັບຊົມນຳກັນວ່າ ທີ່ນີ້ຄືວັດເມືອງຫຼ້າເນາະ. ມັນຈະບັນຍາກາດດີໆ ເຢັນສະບາຍ. ໃຜທີ່ຢາກມາກໍມາໄດ້ເດີ ຢູ່ເມືອງຫຼ້າ ຢູ່ແຂວງອຸດົມໄຊຂອງເຮົານີ້ເອງເນາະ ຢູ່ປະເທດລາວເດີ. ໃຜສົນໃຈຢາກມາທ່ອງທ່ຽວ ຫຼືວ່າມາຂໍພໍຂໍພອນ ກໍສາມາດເຂົ້າມາໄດ້ເດີ ເພາະວ່າບ່ອນນີ້ ຫຼືວ່າວັດເນາະ ຈະມີພໍ່ແມ່ປະຊາຊົນ ຫຼືວ່ານັກທ່ອງທ່ຽວຈາກຫຼາຍບ່ອນຫຼາຍທີ່ເຂົ້າມາຊົມມາຂໍພອນກັນເນາະ. ແມ້ກະທັ່ງຄົນຕ່າງຊາດກໍເຂົ້າມາທ່ຽວມາຊົມວັດນີ້. ອັນນີ້ກໍບັນຍາກາດລະຫວ່າງທາງຂ້າມກັບຂອງເຮົາ.